ພີ່ນ້ອງ ໄປເບິ່ງ. ໄປເບິ່ງລົດເຮົາກ່ອນ ມັນມີໝ່ອງເຂົ້າຢູ່ບໍ່? ຄືຍັງຈອດຢູ່ນອກຢູ່. ໄປຈອບເບິ່ງລົດເຮົາກ່ອນພີ່ນ້ອງ ເຮົາໄປເລືອກເບິ່ງຕີນລົດກ່ອນ ຊິເອົາແບບໃດ. ພຸ້ນ ຢູ່ຮ້ານຄ້າ ຢູ່ຮ້ານສ້ອມລົດທາງພຸ້ນພີ່ນ້ອງເອີຍ. ປ້າ ແດດ ພໍຢູ່ແຕ່ໃນແດດນີ້ແຫຼະ. ຈ້ອຍລາວຍັງກິນເຂົ້າຢູ່. ຍ່າງໄປເບິ່ງກ່ອນເດີພີ່ນ້ອງເອີຍ ໄປເບິ່ງນຳຕາບາງກ່ອນ ດຽວໄປຣີວິວຖ່າຍຄລິບໃຫ້ພີ່ນ້ອງດູກ່ອນ. ໄປເບິ່ງຕີນລົດມືສອງພີ່ນ້ອງ ບໍ່ແມ່ນຕີນລົດໃໝ່ດອກ ຕີນລົດມືສອງເພິ່ນວ່າ. ຊິໄປທາງໃດອີກສອງເຖົ້ານີ້ ຮະ? ປ້າ ໝາກຖົ່ວທາງນີ້ກໍຫຼາຍອີ່ຫຼີເນາະ. ລະວັງຢູ່ ພໍ່ໃຫຍ່ນະ. ບໍ່ໄດ້ຂາຍ ເພິ່ນຊິມາຊື້ແນວໃດ? ຂອງໃຜອັນນີ້ນະ? ເອີ ເປັນໝາກອັນລາຍໆ ຂອງໃຜນີ້? ຂອງເຈົ້ານະ? ຂອງແມ່ໃຫຍ່ ກັນ ປູກໃນຖາດ ເອີ ປູກນຳກັນ. ບັດນີ້ເອົາໄປຂາຍໄດ້ ເຂົາເຈົ້າມາຊື້ບໍ່? ໄປຂາຍ ໄປຂາຍຕະຫຼາດດອນຕານຄືກັນ. ຊື້ໄປຍັງ ຂອງເຮົາກໍຍັງ ຄືວ່າບຸນບັ້ງໄຟ ໄປນັ່ງບຸນບັ້ງໄຟ ນະ ໄອ້ບາງເກັບຂຶ້ນມາໃຫ້ ເຮົາກໍມັດ ເຮົາຊິເອົາໄປອັນຝາກໝູ່. ທາງນີ້ນະບໍ່ໄດ້ ແຕ່ກີ້ນະແບບນີ້ແຫຼະ ບາດນີ້ພັດຄືປ່ຽນມາເປັນແບບສີອັນ ນີ້ ນີ້ແຊບ ນີ້ເດ້ ຂາວນີ້ແຊບນີ້. ເອີ ມີແຕ່ສີຂາວແຫຼະຂອງເຮົານະ ທາງແດງນັ້ນແຫຼະ ທາງແດງ. ອ້າວ ມັນຫາກບໍ່ແມ່ນຂາວແບບນີ້ເດ້ ມັນຂາວ ມັນຂຽວນະ. ນີ້ ນີ້ ສ່ວນຫຼາຍນະ ໝາກລາຍ ນີ້ ມັນຊິເປັນແບບນີ້ ສ່ວນຫຼາຍນະ ຖົ່ວຂຽວນີ້ ເຮົາມັກແບບນີ້ ໝາກຖົ່ວນະ. ນີ້ເດ້ ນີ້ເດ້ ນີ້ໆ ແມ່ໃຫຍ່ ນີ້ໆ ຂອງເຮົານະແບບນີ້ ຂະໜາດເຮົາມັດໄວ້ໄດ້ຈັກມັດວະ ຫົກເຈັດມັດນີ້ແຫຼະ ໄອ້ບາງລາວເກັບຂຶ້ນມາ ເຮົາບໍ່ເບິດສ່ຳນະ ເກັບໜ້ອຍດຽວ. ບັດນີ້ເຮົາເອົາໄປຂາຍກຳເທົ່າໃດນີ້ນະ? 5,000 ກີບ ບ້ານເຮົາກໍໄດ້ 3 ກຳ 10. ນີ້ຄືດີແທ້ ຂາຍໄດ້ 5,000 ກໍ 3 ກຳ 10 3 ກຳ 10,000 ເພາະວ່ານີ້ ເຮົາລະເຮົາບໍ່ໄດ້ເອົາໄປຂາຍ ເພິ່ນບໍ່ເກັບຂຶ້ນມາໃຫ້ ມີແຕ່ໄປຝາກໝູ່ຫັ້ນແຫຼະ ຝາກຜູ້ນັ້ນຝາກຜູ້ນີ້. ອັນນີ້ຊິໄປອັນໂມບຸນ ກໍຊິເອົາໄປອັນເຮືອນງານພຸ້ນແຫຼະ ເກັບມາຂຶ້ນມາກໍໄດ້ ໄປໂມບຸນຕໍ່. ໃນເຮືອນກໍຊື້ວານນີ້ນະ ຊື້ນຳແມ່ດອງ. ຄັນປູກຢູ່ຄອງນະ ພໍໄດ້ກິນ ແຕ່ຄາວອັນຍາແກ່ນລາວລົງເຮັດໄດ້ນະ ໂອ້ຍ ຊິອຶດຊິຢາກ. ອັນນີ້ມີແຕ່ລູກຊາຍເພິ່ນປູກ ລູກສາວອັນຜູ້ນ້ອຍບໍ່ໄດ້ປູກຊ້ຳປີນີ້ ປູກກໍບໍ່ເຫັນໄດ້ຄ່ຳໄດ້ຂາຍເດ້ ເອົາປືວ່າ ຄ້ານປູກ. ເອີ ໄອ້ເບິດໄປນຳເດີ. ມາເບິ່ງພໍ່ໃຫຍ່ລາວປ່ຽນຕີນລົດໃຫ້ ທັນລະປ່ຽນຢູ່. ມີແຕ່ອ້າຍເພິ່ນປູກປີນີ້ນະ ນ້ອງສາວຫຼ້າບໍ່ໄດ້ປູກ ຍາກ. ລາວເປັນບາງຢ່າງ ລາວກໍເປັນອັລໄຊເມີອີກ ຫຼົງໜ້າຫຼົງຫຼັງ ຫາກະໄຄແດ່ ຫາກະໄດ້ ຫາກະສອງຄືນນະ ຄືນມານະ ເປັນຢູ່ສາມມື້ ຫຼົງໆນະ ຄືນລະປົກກະຕິແດ່ແຫຼະ. ເອົາໄປເບິ່ງ ເລືອກເອົາ ເອີ ເລືອກເອົາ ໂອ້ ສອດກັນສີ່ອັນນີ້ ມີເສັ້ນໜຶ່ງກໍຈອດແດ່ ເອີ ປ່ຽນໃສ່ຂອງ 17 16 ລະຄຸມໃຫ້ເອົາ ລາຍແປງເອົາໃສ່ 16 ເລີຍ ເອົາໄວ້ຊັ້ນ. ເຮົາໂລດຢາກໄດ້ຢາງໃໝ່ໆເດ້ ປ່ຽນໃສ່ຄູ່ ປ່ຽນສອງເທື່ອກໍຍັງຊິໄດ້ແຕ່ຢາງເກົ່າອີກແຫຼະ. ຫາເບິ່ງ ຄັນມັນຍັງໃໝ່ໆ ມັນກໍໄດ້ນັ້ນຢູ່ ເບິ່ງ ແມ່ນວ່າເສັ້ນນີ້ ແມ່ນບໍ່ອັນນີ້ນະ? ແມ່ນ ສີ່ເສັ້ນຮຽງກັນ ສີ່ເສັ້ນຮຽງກັນ. ມີຫຍັງຖືກມັນນີ້? ເອົາໄປເບິ່ງຢູ່ນອກພຸ້ນແລ້ວ. ປ່ຽນນີ້ເຮົາຕ້ອງໄດ້ປ່ຽນເປັນຄູ່. ໂອ້ ກໍແນວມັນເດ້ ຄົນລະລາຍ ມີແຕ່ລາຍນີ້ແຫຼະ ສຽມງາມແດ່ ຄູ່ຫຼັງນີ້ເຂົາໃສ່ບໍ່ຄືກັນເດ້. ອັນນີ້ໂຕເຂົາໃສ່ລາຍຫຼັງ ຂອງເຮົາ ຍັງເຄີກເບິດຫັ້ນແຫຼະ ຢາງບໍ່ໄດ້ຈອດ ມີແຕ່ຄູ່ໜ້ານະຈອດປ່ອງໜຶ່ງ. ຊິໃສ່ຕີນໜ້ານີ້ນະ ມັນຢາກຊຶມຕີນໜ້ານະ ເລືອກເບິ່ງ. ລ້ຽວເບິ່ງກໍເປັນຕາເບິ່ງ. ຢາງໃໝ່ເຈົ້າກໍເອົາມາຢູ່ບໍ່? ຄັນຖືກໂຕບໍ່ດີນະ ເອົາເມືອກໍຮູ້ໂລດ ມັນກໍຊຶມ ເຫັນບໍ່? ເຮົາເອົາມາຈົນໄດ້ໄປປ່ຽນໃໝ່. ເອີ ລາວອາດຈະຄົງບໍ່ໄດ້ເບິ່ງເນາະ ເອົາເຂົ້າແລ້ວລາວກໍບໍ່ໄດ້ອັນນັ້ນໃຫ້ເບິ່ງ ມາຮອດເຮືອນນະຊຶມ. ບໍ່ ໂຕບໍ່ດີໆ ຂອງເຮົານະ ເຕີມລົມເຂົ້າໄປແລ້ວ ເບິ່ງແກ້ມມັນກໍຮູ້ໂລດ. ອັນແກ້ມມັນຍັງແຕ່ງຢູ່ຄືເກົ່າ. ຄັນແກ້ມມັນບີແລ້ວບໍ່ໄດ້. ໜ້າບໍ່ຄືກັນເດ້ ເຫັນບໍ່ນີ້? ເອົາໃສ່ໄປດຽວນີ້ເລີຍ. ມັນກິນກໍບໍ່ຄືກັນ. ເອີ ອັນນີ້ມັນລາຍຫຼັງອັນນີ້. ເອົາໃສ່ມັນຂອດເດ້. ໂອ້ໂຫ ໝໍນີ້ໄປຢຽບຢູ່ໃສ ມີແຕ່ຂີ້ດິນຫີນອັນນີ້. ເອົາ ຢາງເຂົາຂ້າມມາ ເຂົາມາປ່ຽນເອົາໃສ່ຂ້ອ 17 ຫຍັງ. ທີ່ໝໍເຂົາປັ່ນໝໍໃຫ້ເຮົາ. ກໍໄປເອົາຕົວໃໝ່ມາອີກ. ຕົວນີ້ ບໍ່ກ່ຽວດອກກັບຫີນອັນຢອງ ມັນຈະກໍຟອງຖິ້ມໝົດແຫຼະ ເຕີມລົມເຂົ້າໄປ. ໝໍນີ້ງາມກວ່າຕົວນີ້. ເອົາ ມີສອງຄູ່ຢູ່. ໄປເອົາມາອີກອັນໜຶ່ງ ນີ້ຄັນເອົາ ເອົາແບບເນາະ. ລາຍມັນກໍຈັກຄາຍສະມັງກັນ ແຕ່ວ່າມັນລາຍໃຫຍ່. ອັນນີ້ ເອີ ຕົວຄູ່ມັນ ມັນກໍຄືກັນ ຂອງເຮົາໃສ່ມື້ນັ້ນມັນບໍ່ຖືກຄູ່ອັນນີ້ ມາເອົາຕົວນີ້ມາຈັ່ງໄຄແດ່ ຖືກຄູ່ມັນ. ເອີ ແລ້ວມັນຈອດ ນ້ອຍຈອດ. ຄູ່ຫຼັງບໍ່ຈອດນະພໍ່ໃຫຍ່? ບໍ່ ທາງໜ້າ ຖ້າເບິ່ງມື້ນັ້ນປ່ອງດຽວນະ ກໍທຳມະດາ. ຫຍັງຊະນັ້ນນະ ຮອຍຈອດບໍ່? ໃສ ນີ້ເດ ຫຼືຮອຍຫຍັງ? ບໍ່ແມ່ນບໍ່? ຫຼືຢຽບຫຍັງ? ບໍ່ຈອດຕົວນີ້ ໝູ່ມັນ ເອົາມາເບິ່ງດູຕົວຈອດນະ. ກໍຊິໄດ້ອັນ ງາມຢູ່ ຍີ່ຫໍ້ມັນກໍດີ ຍີ່ຫໍ້ ເບິ່ງກ່ອນ. ສະຫຼຸບແລ້ວຢາງອັນ 4 ເສັ້ນນີ້ ຫົວປ່ຽນ ຊິປ່ຽນຄົນລະເທື່ອນີ້ ເພາະວ່າຢາງສອງເສັ້ນຄູ່ໜ້ານີ້ ດຽວສ່ຳກັນ ແຮງ. ຕົວນີ້ຫາກໍປ່ຽນ. ຕົວນີ້ຊິນຳຫຼັງກວ່າບໍ່? ເອີ ສ່ວນມາກທາງຫຼັງແລ້ວມັນໄປກ່ອນ ເພາະມັນຂອດເດ້ ເຂົາໃສ່ຢາງລາຍນັ້ນແລ້ວວະ. ເງິນບໍ່ມີຊື້ ລາຍດຸມໃຫຍ່ຊື່. ເງິນບໍ່ມີຊື້ໃໝ່ ເອົາອັນໂຕເກົ່າອີກແຫຼະ. ຄັນເອົາກໍເອົາໂຕນີ້ແຫຼະເຮີ້ຍ. ປ່ຽນຄູ່ໜຶ່ງກ່ອນ ແລ້ວບາດນີ້ເອົາຢາງໃໝ່ແລ້ວເດ້ບາດນີ້. ໂອ້ຍ ເພື່ອຊິເບິດອັນນີ້. ຄັນເບິດໂຕນີ້ແລ້ວເອົາ ເຮົາກໍໂຮມເງິນຊື້ເອົາຢາງໃໝ່ບາດນີ້. ເອີ ເທື່ອລະຄູ່ເຮົາປ່ຽນ. ເຮົາປ່ຽນເທື່ອລະຄູ່ເອົາເນາະ. ບາດນີ້ຢາງຫຼັງເຮົາ ເຮົາກໍປ່ຽນຄູ່ໃໝ່ບາດນີ້ນະ. ນີ້ມັນຢາກຊຶມ ຕົ້ນທີ່ຂ້າງນີ້ບໍ່ຊຶມນະພໍ່ ຂ້າງນີ້ແຫຼະ. ມີ ນີ້ຢາງຫຼັງມັນ ຂອງເຮົາແຫ້ງຈົນເບິດເນາະພີ່ນ້ອງ ຂອງເຮົາແຫ້ງຈົນເບິດ ຈົນແຫ້ງ ຂອງເຮົານະໃຊ້ແບບທຸລັກທຸເລມາກ. ເອີ ບັດຊື້ຄິງມັນພັດບໍ່ໄດ້ ເປັນຕາຢາກຫົວ. ໄປຄືກັນ. ຄິງພັດເອົາຄິງເກົ່າ. ໂອ້ຍ. ຢາງເກົ່າກໍບໍ່ໄດ້ຖືກເດ້ ສານໄປຖາມເຂົາກໍຊື້ມາເສັ້ນລະພັນ ເສັ້ນລະ 800 ຕ່ຳສຸດ. ເດ້ ເຮົາໄປປ່ຽນພໍແຮງນີ້ນະ ເສັ້ນລະພັນຄືກັນແຫຼະນີ້ນະ. ຈັ່ງວ່າເຮົາຢ່າເອົາເລີຍເດີ ເຮົາວ່າເສັ້ນຢາງເກົ່ານະ ເຈົ້າພັດຍັງມາໂຄສະນາໃຫ້ເຮົາອີກຢູ່. ເຂົາເພິ່ນວ່າມັນຍັງງາມກວ່າຂອງມຶງອີກ ເພາະວ່າເອົາມາລອງເບິ່ງດູ. ລາຄາມັນກໍຫຼຸດກັນຫຼາຍ. ເອີ ຄັນມັນພໍພັງກໍລອງເບິ່ງວ່າ. ອັນນີ້ນະ 500 ບໍ? 600. ຂີ້ຮ້າຍແຮງເລີຍເດ້ ຕົວເພາະວ່າກະຕ່າຍ ເປະໆ ເປະ ໆ. ເຮົາເອົາຕົວໃໝ່ເອົາ ຢາງໜ້າເຮົາ. ໄປໃຊ້ຢາເບິ່ງກ່ອນເລີຍ ເຈົ້າເລີຍວ່າເອົາຊິເອົາໃໝ່ຊະວ່າ ຕົວນີ້ມັນນະ ມັນເສື່ອມ. ໃນພວກນີ້ຄັນງົມໄປເລື້ອຍໆ ກໍ ມີ ຄັນເອົາມັນນະ ມັນດີຫາກະຖ່າຍ. ປ່ຽນຢາງລົດຊະກ່ອນ ຈັ່ງຊິໄດ້ໄປບ້ານນາຄຳນາບົວກໍໄດ້. ຢາງມັນຊຶມ ແບບດຽວເຮົາໄປຈອດ ເຮົາຈອດ ເຮົາສູບໄດ້ ເຮົາຈອດ ພັດຢາກແປລົງອີກ ເພື່ອຊິໄປຊິມາ ມັນວຳມັນຫຍັງອີກ. ປ່ຽນຊະ ປ່ຽນເອົາມືສອງອີກ 600. ລາວຂາຍໃຫ້ຕີນມັນນະ ຕີນ 500 ແລະເພື່ອນລາວປ່ຽນໃຫ້ອີກ 100 ໜຶ່ງ ເປັນ 600. ຊື້ມາແຕ່ພຸ້ນແຫຼະ ເຂົາກໍໄດ້ອາໄຫຼ່ມັນໄວ້ ອາໄສວ່າມັນທົນມັນເຫິງ ແຕ່ມັນຈັກເທົ່າໃດປີແລ້ວ ເພື່ອນຊື້ລົດມາ. ສະບາຍດີອີກຮອບສອງເດີພີ່ນ້ອງ. ຫຼັງຈາກເຮົາໄປເລືອກເອົາຕີນລົດແລ້ວ ໄປເລືອກເອົາຕີນລົດໃສ່ລົດແລ້ວ ກະອ້າຍບາງເພິ່ນກະຢູ່ໃສ່ຕໍ່ ສາວມີກໍມາເອົາລູກມາໂຮງຮຽນເນາະ ມາເອົາລູກມາແຕ່ໂຮງຮຽນ. ຕອນນີ້ກຳລັງຊິໄປສົ່ງຕອນບ່າຍພີ່ນ້ອງ ແຕ່ວ່າທຳກັບເຂົ້າໄວ້ໃຫ້ແມ່ກ່ອນ. ສາວສຸພານີຊິເຮັດອັນເຂົ້າຕົ້ມຄືເກົ່າພີ່ນ້ອງເອີຍ ເຮັດເຂົ້າຕົ້ມ ລາວຢາກກິນເຂົ້າຕົ້ມ ຕົ້ມເຂົ້າ ກິນຕົ້ມເຂົ້າໃສ່ໝູ ທຳເຂົ້າຕົ້ມໝູໃຫ້ກິນ ທຳເຂົ້າຕົ້ມໝູສັບ ທຳເຂົ້າຕົ້ມໝູສັບອີກຄືເກົ່າຄືເດີມ. ຈັ່ງຊິໄດ້ໄປໂມບຸນ ໄປໂມບຸນກະຄືວ່າມີ ເລີຍມີຮ້ອງມີລຳພ້ອມໄດ໋ ໃຫ້ພີ່ໄຊຢັນເພິ່ນ. ມື້ເຊົ້ານີ້ວ່າ ອັນລູກເພິ່ນໂທມາວ່າບໍ່ລຳບໍ່ຮ້ອງ ມາແລ້ວກໍຄືໂທມາອີກວ່າໃຫ້ຮ້ອງໃຫ້ລຳບາດນີ້ພີ່ນ້ອງເອີຍ. ສາວສຸມີກໍຊິເຮັດກັບເຂົ້າໄວ້ໃຫ້ແມ່ຊະກ່ອນ. ແຕ່ກີ້ວ່າຊິປ່ຽນແຜນວ່າ ແຕ່ກີ້ນະຕັ້ງໃຈວ່າຊິເຮັດໃຫ້ເພິ່ນຢູ່ແລ້ວ ແຕ່ລູກເພິ່ນໂທມາວ່າບໍ່ເຮັດກະຢ່າງ ບໍ່ມີຮ້ອງມີລຳ ກໍເລີຍປ່ຽນແຜນໃໝ່ ວ່າຊິໄປໂມຊື່ໆ ແລ້ວກໍຊິມາ. ບາດນີ້ກໍປ່ຽນແຜນໃໝ່ອີກ ແລ້ວກໍຮ້ອງ ບາດນີ້ກໍເລີຍປ່ຽນແຜນ ເອົ້າ ເບິດມື້ ເລີຍຊິມາເຮັດກັບເຂົ້າກັບນ້ຳໄວ້ໃຫ້ແມ່ກ່ອນ ເຮັດກັບເຂົ້າໄວ້ ແມ່ຈັ່ງຊິໄປ. ໄປ ເຮົາຈະໄປທຳເຂົ້າຕົ້ມກັນ. ກໍເຮັດໃສ່ໝໍ້ອັນນີ້ໄດ້ ເຮັດໃສ່ເຕົາແກັສໄດ້ໄວທັນໃຈເນາະ. ໂອ້ ເດືອດຟຸ້ງໆເລີຍເດີ. ເຮັດໝູສັບ ສັບໝູໃສ່. ເອີ ໃກ້ຊິໄດ້ທີ່ແລ້ວ. ຕ້ອງໃຫ້ມັນຜຸໆ. ລຸ້ນນີ້ກິນ. ເຕັມໝໍ້ພຸ້ນແຫຼະ ເບິດໄດ້ ຕົ້ມແຕ່ລະເທື່ອເຕັມໝໍ້ນີ້ນະ ຕົ້ມເທື່ອລະຖ້ວຍ. ນ້ອງຕາວັນ ນ້ອງຟ້າໃສກະກິນ ນ້ອງຕາວັນແຮງມັກ ສົດລວບໆນຳແມ່ໃຫຍ່. ທຳເມນູເຂົ້າຕົ້ມໝູສັບໃຫ້ກິນ. ເຮັດເຂົ້າຕົ້ມໄວ້ໃຫ້ຍາຍ ແລ້ວກໍຊິໄປແລ້ວ ສົ່ງນ້ອງທຽບໄທໄປໂຮງຮຽນ ແລ້ວກໍມາຫາອາບນ້ຳອາບໃນ ຕຽມໄປ. ນ້ອງທຽບໄທກໍເຈັບຕີນຫັ້ນ ມັນເຄັ່ງ ໄປຊື້ນວດເຍືອງມາໃສ່ ເພິ່ນຍ່າງບໍ່ໄດ້ ສຸດແຕ່ຢາກໄປໂຮງຮຽນ ໄດ້ອຸ້ມໄປເອົາໂຮງຮຽນນັ້ນກໍໄດ້ ອຸ້ມໄປອຸ້ມມາ ແຕ່ບໍ່ຢາກຂາດໂຮງຮຽນ. ໄດ້ທີ່ແລ້ວພີ່ນ້ອງເອີຍ ເພາະວ່າລາວມັກແບບນີ້ ປຸໆ ແລ້ວກໍບໍ່ຕ້ອງນ້ຳຫຼາຍ. ນ້ອງຟ້າເພິ່ນກໍມັກແນວນີ້ ຄັນນ້ຳຫຼາຍລະຜິດກະເພາະວ່າຊັ້ນ ມັກແບບນີ້. ໂດຍ ໄປໄດ້ລະບໍ່? 20 ໂມງເລີຍ. ໂອເຄ ແມ່ຕົ້ມເຂົ້າສຸກພໍດີ ເອົາເຂົ້າໃຫ້ແມ່ກິນກ່ອນ ແມ່ໃຫຍ່ກິນກ່ອນ ໄປສົ່ງນ້ອງໄປໂຮງຮຽນ ສົ່ງນ້ອງທຽບໄທໄປໂຮງຮຽນກ່ອນພີ່ນ້ອງເອີຍ. ໂອເຄ ເຈີກັນຄລິບໜ້າພີ່ນ້ອງ. ຍ່າງໄດ້ແດ່ລະບໍ່? ສະບາຍດີປ້າລຸງກ່ອນ. ສະບາຍດີປ້າລຸງ. ບໍ່ຍອມເຊົາ ຍອມພັກ ເຈັບຕີນກໍໄດ້ ໂອ້ຍ. ໂອເຄ ພີ່ນ້ອງ ເຈີກັນຄລິບໜ້າເດີ. ຝາກກົດໄລ ກົດແຊ ກົດຕິດຕາມຈ້າ.